ສະບາຍດີພີ່ນ້ອງ, ມື້ນີ້ກະກຳລັງອອກໄປຕະຫຼາດມາ ເຫັນນ້ຳໃນຂົວອີກແລ້ວພີ່ນ້ອງ. ມື້ກ່ອນບົກເບິດແລ້ວໃດ໋ ມື້ນີ້ມາມີອີກແລ້ວ. ໂອ້ຍ ບັນຍາກາດນ້ຳລົງແລ້ວພີ່ນ້ອງ, ຕອນພາຍຸອັນຫຍັງເກາະ ໂຕເຂົ້າຢູ່ໄຕ້ຫວັນຫັ້ນ, ແຕ່ວ່າພາຍຸບໍ່ລອຍ ພາຍຸບໍ່ລອຍ. ຊິໃຫ້ຄົນເມືອງຄົງໄດ້ລອຍນ້ຳຈົນໄດ້ບໍ່ນີ້ພີ່ນ້ອງ? ຕິດຕາມໄປນຳກັນເນາະພີ່ນ້ອງ. ສາວຫ້ອງກໍມາຮອດຮ້ານແລ້ວເດີ. ມື້ນີ້ຊິມາຣີວິວຮ້ານໃຫ້ເບິ່ງ ເນື່ອງຈາກວ່າເຮົາຈັດແຕ່ງຮ້ານແລ້ວເສັດສົມບູນແລ້ວ. ຜູ້ໃດທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຕັ້ງແຕ່ເລີ່ມແປງຮ້ານ ຮື້ຮ້ານ ເຮັດຮ້ານ ແບບຮ້ານຍັງເປື້ອນ ຍັງສົກກະປົກ ບໍ່ທັນເຂົ້າທີ່ເຂົ້າທາງ ມາຮອດມື້ນີ້ກະສົມບູນແລ້ວເນາະ. ດຽວຊິມາຣີວິວໃຫ້ເບິ່ງຕັ້ງແຕ່ທາງເຂົ້າມາຈົນຮອດຮ້ານຂອງນ້ອງຊາຍທີ່ເປີດໃໝ່, ເຊິ່ງມື້ນີ້ເປັນມື້ດີວັນງາມເນາະ ພ້ອມກັບພາຍຸບົວລອຍທີ່ທຸກຄົນຕຽມໂຕລອຍນ້ຳນຳກັນ. ທຸກຄົນມາເບິ່ງນຳກັນເດີ. ອັນນີ້ແມ່ນບັນຍາກາດໜ້າຮ້ານເດີທຸກຄົນເດີ, ບັນຍາກາດໜ້າຮ້ານຂອງຂ້າພະເຈົ້າເອງ. ນີ້ເບື້ອງໜ້າຂາຍເສື້ອຜ້າຄືເກົ່າເນາະ, ເສື້ອຜູ້ເຖົ້າ. ແລ້ວກະຈະມີຫຼາຍໂຊນ ກະຊິໄດ້ແຄບລົງ ເພາະວ່າອີກເບື້ອງໜຶ່ງແບ່ງໃຫ້ນ້ອງຊາຍ, ແຕ່ວ່າກະຍັງຂາຍຄືເກົ່າ ເປັນປະເພດກະເປົາ ເປັນປະເພດເສື້ອຜ້າ ເສື້ອຜູ້ຍິງ ເສື້ອຜູ້ຊາຍ ເສື້ອຂາວກະຍັງຂາຍຢູ່. ມື້ນີ້ຝົນຕົກງຽບໆ ພີ່ນ້ອງເອີຍ, ບັນຍາກາດຕະຫຼາດບໍ່ມີຮອດຜູ້ຮອດຄົນ. ເຂົ້າມາກໍຊິເຫັນສົ້ງຊາລາເນາະ, ຊ່ວງນີ້ຈັດໂປຢູ່ເດີ ສົ້ງຊາລານີ້ ລາຄາ 225,000 ເຮົາຈັດໂປເຫຼືອ 199,000 ມີໜຶ່ງ ສອງ ສາມ ສີ່ສີ. ຖ້າວ່າຜູ້ໃດຢາກໄດ້ກໍຢ່າລືມອິນບັອກມາຫາເນາະ, ເປັນສົ້ງຂາສັ້ນເດີ ສົ້ງຊາລາຂາສັ້ນເນາະ. ແລ້ວໂຊນນີ້ຈະເປັນໂຊນຂອງເສື້ອ ນີ້ເປັນເສື້ອຂອງພະນັກງານໃສ່ໄປການ ຫຼືວ່າລຸ້ນກາງ ກາງອີ່ແມ່ໃສ່ໄປວັດໄປວາ ອັນນີ້ກໍໄດ້ເບິດ ເສື້ອແບບນີ້ເນາະ, ຈະເປັນເສື້ອເກົາຫຼີພີ່ນ້ອງ. ແລ້ວກໍເບື້ອງນີ້ຈະເປັນສິ້ນເນາະ, ອັນນີ້ແມ່ນສິ້ນສະພາຍເດີ, ຮ້ານເຮົາຈະເລີ່ມເນັ້ນໄປສິ້ນລາວເຮົາຫຼາຍເນາະ, ສິ້ນທາງສະພາຍບ້ານໂຢງເຮົາເອງພີ່ນ້ອງ. ງາມບໍ່? ເບິ່ງບັນຍາກາດນຳກັນ. ແລ້ວຢູ່ເທິງຈະເປັນເສື້ອໃໝ່ເດີພີ່ນ້ອງເດີ. ແຕ່ວ່າເຮົາແນມມາລວມໆ ແນມເຂົ້າມາໃນຮ້ານກໍຊິປະມານນີ້ ແຈ້ງສະຫວ່າງງາມຕາຢູ່ເດ້ເນາະ. ພົບກັບຜູ້ບ່າວ ໂອ້ຍ ຜູ້ບ່າວກໍເຮັດໜ້າເປັນຕາຢ້ານແທ້. ໂອ້ ຂ້ອຍຢ້ານເດີ ສອງຄົນພຸ້ນຜູ້ບ່າວ. ອັນນີ້ແມ່ນແຟນສາວຕາບ ອັນນີ້ແມ່ນແຟນສາວເອີນ ສອງຄົນເພິ່ນຢືນເຝົ້າກັນ. ແລະສຳລັບໂຊນນີ້ກໍຊິຫ້ອຍເສື້ອຜ້າໃຫ້ເຮົາມາຈັບເລືອກເປັນແບບນີ້ເດ້. ສົມມຸດວ່າເຮົາມາຊື້ເຄື່ອງ ເຮົາຈັບເບິ່ງ ໂອ້ຍ ເສື້ອໂຕນີ້ງາມ ອຸ້ຍ ເສື້ອໂຕນີ້ງາມ ອຸ້ຍ ເສື້ອໂຕນີ້ງາມ ກໍຊິປະມານນີ້ເນາະ. ແຕ່ໂຊນນີ້ຍັງຊິໄດ້ ຢາກໄດ້ອັນນີ້ມາຕື່ມຢູ່ພີ່ນ້ອງ ກາງປ່າ ແລ້ວຊິມາຫ້ອຍສົ້ງ ຫ້ອຍສົ້ງອີກສອງແຖວ. ແລ້ວກະໂຊນນີ້ແມ່ນເສື້ອສຸພາບເດີພີ່ນ້ອງເນາະ, ເສື້ອສຸພາບແຈນີ້ເຮົາກະຈັດແຕ່ງເຮັດຕູ້ໃໝ່ອີກ. ແລະໂຊນນີ້ແມ່ນສະຕູດິໂອຂອງເຮົາ. ຖ່າຍຜືນໜຶ່ງກໍໄດ້ ເອີ ລືມບອກ ຖ່າຍຜືນດຽວໂລດ ມັນຈຶ່ງງາມ. ແລ້ວເບິດແລ້ວບໍ່ໝີ? ແລ້ວເບິດແລ້ວ. ເຮີ ບໍ່ ແມ່ນ. ເອີ ຄືກັນເບິດ ພີ່ນ້ອງ ງາມໆ ມັນບໍ່ຫຼາຍຜືນປານໃດນະ. ໂຕນີ້ສິ້ນງາມພີ່ນ້ອງ ສິ້ນມັດໝີ່ສະພາຍ. ແລະຈຸດນີ້ແມ່ນສະຕູດິໂອນ້ອຍໆຂອງເຮົາເນາະ. ໂຊນນີ້ແມ່ນໂຊນເສື້ອໃໝ່ ຍາມບໍ່ມີຄົນເຮົາກໍຖ່າຍຮູບຢູ່ນີ້. ໂດຍໜູຕາບ ສະບາຍດີທ່ານຜູ້ຊົມແດ່. ສະບາຍດີບໍ່? ມື້ນີ້ປາກຈືດປາກເຈີ. ໜູເອີນເດ້ ເປັນຈັ່ງໃດ? ບໍ່ສະບາຍດີປານໃດ ເຈັບໄຂ້ໜ້ອຍໜຶ່ງ ອາກາດປ່ຽນແປງ. ໃສ ຂໍເບິ່ງຮູບແດ່ ຂໍເບິ່ງຜົນງານແດ່ ຜົນງານຂອງເພິ່ນ. ນີ້ພີ່ນ້ອງ ງາມບໍ່? ນີ້ ປາດ ມີແຕ່ງາມໆເນາະ ປານສະຕູດິໂອເລີຍພີ່ນ້ອງເອີຍ. ອູ້ ມັນຫາກຢາກແຫຍ່ກັນໂພດກັບໂຕນີ້ເນາະ. ແມ່ນ ມັນແບບ ເດັ່ນ ໂຕນີ້ມັນຢາກເດັ່ນ ກິນໝູ່ ສູເສັດ ບາດນີ້ຊິໄດ້ຖ່າຍໃໝ່ແທ້ໆ. ຫຍັບມັນອອກ ມັນເດັ່ນກວ່າປານນັ້ນ ສ່ຳຖ່າຍສິ້ນສອງຜືນນີ້ ມັນເດັ່ນໂພດ. ເອີ ເສັດບາດນີ້ສູເອີຍ. ເອົາເຮັດ ບໍ່ມີຜູ້ມີຄົນລະສ່ຳຊິເຮັດ. ນີ້ພີ່ນ້ອງ ມັນເດັ່ນແຮງ ເອົາໜີ ເອົາອອກແຕ່ບ້ານແຕ່ເມືອງ ຢູ່ຫັ້ນບໍ່ໄດ້ແລ້ວ ຕູດອອກເບິດຕີນເພິ່ນ. ເອີ ເອົາ ສຳລັບຍ່າງຂ້າມມານີ້ເປັນຮ້ານຂອງນ້ອງຊາຍເນາະພີ່ນ້ອງເນາະ ກຳລັງຈັດແຕ່ງວິກແຕ່ງ ເປີດຮ້ານໃໝ່ແມ່ນບໍ່? ໃຊ່ ແມ່ນລະ ມາອຸດໜູນເດີ ແວ່ອຸດໜູນເພິ່ນໄດ້ພີ່ນ້ອງ. ນີ້ສຳລັບຮ້ານເພິ່ນ ຫຼັງຈາກທີ່ເຮົາແປງມາປະມານທິດໜຶ່ງເນາະ ອັນນີ້ແມ່ນຮ້ານທະວິກໂມບາຍ ຈະມີປ້າຍຢູ່ນີ້ເດີພີ່ນ້ອງເດີ. ຜູ້ໃດຍ່າງມາຕັ້ງແຕ່ນອກຫັ້ນເຂົ້າມາ ກໍຍ່າງມາເປັນຮ້ານທີຫົກພີ່ນ້ອງ ຈະມີປ້າຍແດງໆຢູ່ນີ້ວ່າບິກໂມບາຍສ້ອມແປງມືຖືດ່ວນເນາະ. ຖ້າຜູ້ໃດຢາກມາແວ່ມາອຸດໜູນກໍສາມາດມາແວ່ໄດ້ ເຈີສາວຫ້ອງ ແລ້ວກໍນ້ອງຊາຍໄດ້ເນາະ ຢູ່ທີ່ຮ້ານ. ຮ້ານເພິ່ນແຈ້ງສະຫວ່າງດີພີ່ນ້ອງ ແລ້ວກໍໂທລະສັບເພິ່ນຍັງບໍ່ຫຼາຍເນາະພີ່ນ້ອງເນາະ. ກະໄດ້ມີ Oppo Vivo ບໍ່ທັນຫຼາຍໜ່ວຍປານໃດ. ນີ້ໂທລະສັບເພິ່ນພີ່ນ້ອງ ຕົວນີ້ຕູ້ Oppo Oppo Vivo ແລ້ວກະເຮົາມີໄອ້ພວກ AirPods ຂາຍເດີ AirPods ມີສອງລາຄາ ຕົວນີ້ 350,000 ຕົວນີ້ 550,000 ສອງລາຄາ. ແລ້ວກະສຳລັບສາວຫ້ອງກໍອອກມາເຮັດວຽກຢູ່ເບື້ອງນີ້ຊ່ອຍເພິ່ນ ກໍເລີຍມາຈັດເຄື່ອງຈັດຂອງ. ຊ່ວງນີ້ລູກຄ້າກໍອໍເດີສິ້ນຫຼາຍຢູ່ ໃກ້ຈະອອກພັນສາແລ້ວພີ່ນ້ອງ. ນີ້ກໍແມ່ນອໍເດີທີ່ຈັດປາເນາະ. ໜ້າຮ້ານນີ້ບໍ່ຄ່ອຍມີຄົນແລ້ວດຽວນີ້ພີ່ນ້ອງ ຍຸກສະໄໝປ່ຽນໄປ ຍຸກສະໄໝປ່ຽນ ທຸກຢ່າງປ່ຽນ. ລອງຖ່າຍເບິ່ງ. ອັນນີ້ຄືເປັນສົ້ນໆ ຈັ່ງຊີ້ນີ້ກໍເກັບຕັດຖິ້ມ ອັນຕັດມາຕັດ ບໍ່ໃຫ້ມັນເຫັນສົ້ນເຫັນຫຍັງ ເວລາຖ່າຍຮູບມັນຈະງາມ. ດຽວເຂົາວ່າອີ່ຫຍັງ ສະມາມີຂົນເຕັມຢູ່ນີ້ນີ້ ຄືວ່າສິ້ນບໍ່ລຽບບໍ່ງາມເດ້. ຕັດຖິ້ມ ບໍ່ໃຫ້ມັນມີຮອຍ. ອີ່ຫຍັງ ດຶກກາເຟເຂົ້າໜ້ອຍດຽວເຈັບ ເຈັບເອິກ ຈະເປັນແໜ້ນໆ ແໜ້ນເອິກ. ແຕ່ກະຫາວຢູ່ຄືເກົ່າ. ກິນກາເຟກະຍັງຫາວພີ່ນ້ອງ ຊ່ອຍແດ່. ຮູ້ສຶກວ່າພາຍຸບົວລອຍເນາະ ອີ່ຫຍັງເກາະ ພາຍຸຕົວທຳອິດຊື່ຫຍັງເນາະ ພາຍຸນາກາຊາບໍ ລາກາຊາ ໄດ້ຜ່ານມາ ນ້ຳກະຂຶ້ນໜ້ອຍໜຶ່ງເນາະ. ບາດພາຍຸບົວລອຍພີ່ນ້ອງ ປາດ ເຮັດໃຫ້ທຸກຄົນໄດ້ລອຍນ້ຳອີ່ຫຼີອີ່ຫຼໍໃດ໋ ແນ່ ຮູ້ສຶກວ່າມື້ວານນີ້ຂີ່ລົດມາແຕ່ປາກເຊຍັງບໍ່ມີນ້ຳ ແຕ່ມື້ເຊົ້າຕື່ນຂຶ້ນມານ້ຳເຕັມຂົວ ຈົນຕົກໃຈເນາະ ດັ່ງທີ່ທຸກຄົນໄດ້ເຫັນໃນຕົ້ນຄລິບທີ່ອັບລົງໃຫ້ເບິ່ງ. ເປັນຕາຢ້ານອີ່ຫຼີເດ້ພີ່ນ້ອງ ພາຍຸຫຍັງ ສະມາວ່າເຂົ້າປົກຄຸມມານີ້ປະມານ 10 ປາຍວັນແລ້ວ ບໍ່ເຫັນເດືອນ ບໍ່ເຫັນຕາເວັນ ເຫັນແຕ່ເມກດຳໆ ເຫັນແຕ່ຝົນ ເຫັນແຕ່ໝອກ. ຍິ່ງມື້ວານນີ້ພີ່ນ້ອງ ບໍ່ຕ້ອງຕົກໃຈເນາະ ບໍ່ຕ້ອງທ້ວງສາວຫ້ອງວ່າເປັນຫຍັງ ຄິ້ວສາວຫ້ອງເປັນຫຍັງນີ້ທຸກຄົນ. ສາວຫ້ອງໄປ ຫຼາຍຄົນເຄີຍເຫັນສາວຫ້ອງໄປສັກຄິ້ວ ເຄີຍໄປສັກຄິ້ວ ແລ້ວກໍໄປລຶບຄິ້ວ ນີ້ໄປລຶບຄິ້ວມາພີ່ນ້ອງ ເຈັບ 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 ເຈັບແທ້ເຈັບວ່ານຳຄິ້ວນຳຄາງນີ້ພີ່ນ້ອງ. ເຂົາເຈົ້າຍິງເລເຊີ ຍິງເລເຊີ ແລ້ວກະລອບນີ້ເປັນລອບທີ່ມີເລືອດອອກ ແລ້ວກະມີຕົກເກັດແບບນີ້ ໄປລຶບມາສອງລອບ ລອບນີ້ເປັນລອບທີສາມ ລອບທີສາມ ເຊິ່ງເປັນລອບທີ່ເຈັບໜັກສາຫັດພີ່ນ້ອງ ເຈັບແຮງ ແລະໝໍເພິ່ນນັດອີກປະມານ 3 ທິດ ຫາເດືອນໜຶ່ງວ່າໄປສັກໄດ້ ເຮົາກໍຖ້າເບິ່ງນຳກັນວ່າຊິອອກມາເປັນຮູບແບບປະມານໃດ. ແຕ່ວ່າເປັນຜູ້ຍິງເນາະພີ່ນ້ອງເນາະ ກວ່າຊິງາມໄດ້ບໍ່ແມ່ນເລື່ອງງ່າຍ ຕ້ອງຜ່ານການແບບວ່າອົດທົນ ເຈັບປວດເທົ່າໃດກໍຕ້ອງອົດເອົາ ແລະເຮົາບໍ່ໄດ້ງາມມາແຕ່ກຳເນີດເນາະ ບໍ່ໄດ້ມີຕົ້ນທຶນມາແຕ່ເກີດ ເຮົາຕ້ອງເຮັດເອົາ. ນີ້ແຫຼະພີ່ນ້ອງ ສຳລັບຮ້ານເຮົາກະເສັດສິ້ນປະມານນີ້. ຜູ້ໃດທີ່ເບິ່ງມາຕັ້ງແຕ່ຕົ້ນຈົນຈົບເນາະ ໃນການແປງຮ້ານ ຫຼາຍຄົນກະຊິຖາມສາວຫ້ອງວ່າ ຄ່າໃຊ້ຈ່າຍເບິດເທົ່າໃດໃນການສ້ອມແປງຮ້ານນີ້ເນາະ. ສຳລັບຮ້ານນີ້ແມ່ນຄ່າສ້ອມແປງສະເພາະແຕ່ຄ່າມືຊ່າງແມ່ນຕົກຢູ່ 4,700,000 ແຕ່ວ່າປະເພດອຸປະກອນຫຍັງທີ່ມັນເຫຼືອເຮົາໃຫ້ລາວເລີຍ ເພາະວ່າລາວຍັງໄປເຮັດໃຫ້ຫຼາຍຮ້ານ ແລ້ວກະໃຫ້ເພິ່ນໄລ່ເອົາເງິນນຳເຂົາຕື່ມເລີຍເນາະ ເປັນປະເພດປູນເອີຍ ຫຼືວ່າຫຍັງເກາະ ສີໂປະນີ້ນະ ແລ້ວກະສີທາອັນນີ້ເນາະ ແລ້ວກະເປັນແປ້ງເປັນຫຍັງທີ່ເຮົາຊື້ມາເຫຼືອ ເຮົາກະໃຫ້ເພິ່ນເບິດເລີຍ ເຊິ່ງເພິ່ນໄປເຮັດຮ້ານໃໝ່ ເພິ່ນກະໄລ່ເອົາຕື່ມໃນຮ້ານໃໝ່ໄປເລີຍ. ແລ້ວກະຄ່າມືຊ່າງ 4,700,000 ເນາະ ຊື້ເຄື່ອງໝົດ 12 ລ້ານ ຊື້ເຄື່ອງໝົດ 12 ລ້ານ ເປັນປະເພດໄຟເອີຍ ເປັນປະເພດເພດານ ຝາເພດານ ເປັນປະເພດເຫຼັກຕ່າງໆນານາເນາະ ພໍດີລວມໝົດແລ້ວປະມານ 17 ລ້ານປາຍ 18 ລ້ານ ໃນການແປງຮ້ານນີ້. ແລ້ວກະຮ້ານເຮົາກະໄດ້ບໍ່ທັນສົມບູນດອກ ເພາະວ່າພວກກ້າງປາຫຍັງຕ່າງໆກໍບໍ່ທັນໄດ້ຄົບເນາະ. ແລະເຮົາຫັ້ນຊ່ວງນີ້ໃກ້ຈະອອກພັນສາ ຄິດວ່າຈະໄປພັກຜ່ອນກ່ອນ ແລ້ວກະຫຼາຍຄົນກໍຄິດຮອດທຣິບໄປຫຼິ້ນໄປທ່ຽວແມ່ນບໍ່? ດັ່ງນັ້ນດຽວສາວຫ້ອງຊິຈັດໃຫ້ໜຶ່ງທຣິບເນາະ ເຊິ່ງເປັນທຣິບພັກຜ່ອນ ເພາະວ່າຂາຍເຄື່ອງຕັ້ງແຕ່ບຸນເຄື່ອງນັກຮຽນ ຂາຍເຄື່ອງນັກຮຽນກໍບໍ່ໄດ້ພັກ ແລ້ວມາມ້ຽນຮ້ານອີກ ມັນກໍແບບເກີດຄວາມເມື່ອຍລ້າ ເຊິ່ງປົກກະຕິຂອງຄົນເນາະ ມັນຕ້ອງການວັນພັກວັນຜ່ອນເນາະ. ດັ່ງນັ້ນກໍຊິໄປຫຼິ້ນອອກທຣິບໜຶ່ງທຣິບ ດັ່ງນັ້ນທຸກຄົນຄອມເມັນໃຫ້ແດ່ ຄອມເມັນຢູ່ນີ້ແຫຼະວ່າຢາກໃຫ້ອອກທຣິບຢູ່ໃສ ຢາກເຫັນໄປໃສກໍຄອມເມັນມາເດີ ແລ້ວເຮົາຊິໄປ. ແຕ່ວ່າທີ່ແນ່ໆ ພີ່ນ້ອງເອີຍ ຄວາມຝັນປີນີ້ທີ່ຈົດໄວ້ ເຮັດໄດ້ທຸກຢ່າງ ຍັງຢ່າງດຽວບໍ່ທັນໄດ້ ຄືດິສນີແລນ ຢາກໄປດິສນີແລນ ຈັກຊິໄປດິສນີແລນໃສ ຮົງກົງດິສນີແລນບໍ ຫຼືວ່າຊຽງໄຮ້ດິສນີແລນ ໂຕກຽວດິສນີແລນ ກະຕ້ອງຕິດຕາມໄປນຳກັນ. ດັ່ງນັ້ນວ່າເຮົາຊິໄປຮອດໃສ ໄດ້ຫຍັງລະຖາມເບິ່ງແມ້ ຕິດຟິມຕິດໂທລະສັບບໍ? ເຮົາກະມີໂປ້ມື້ນີ້ ໜຶ່ງແຖມໜຶ່ງ ເຮົາບໍ່ທັນໄດ້ຈ່າວ ບໍ່ໄດ້ຈ່າວ ໜຶ່ງແຖມໜຶ່ງເດ້ນີ້. ໂອ້ຍ ນີ້ເຂດເນາະ ເຂດປະເພດຟິມພີ່ນ້ອງ ຜູ້ໃດຢາກມາ ອັນນັ້ນ ມາຊື້ນຳໄດ້ ອຸດໜູນໄດ້ ຕິດຟິມນີ້ກະບໍ່ແພງພີ່ນ້ອງ 30 ພັນ ເລີ່ມຕົ້ນ 30 ພັນກີບເນາະ ຕິດຟິມ. ໂຕແພງນີ້ກະອີ່ຫຍັງນີ້ ມັນມີໂຕ 20 ພັນກະມີບໍ່? ໂຕ 20 ພັນກະມີ ຄືໃນຫ້ອງ. ຮະ ໂຕກາລິງນີ້ໄດ້ 20 ພັນ. ປ້າ ຂະໜາດກາຄິງຄອງ ແອບັກດີໆງາມໆ 20 ພັນກີບພີ່ນ້ອງ. ປ້າດ ດັ່ງນັ້ນ ມາເດີ ມາເດີ ມາອຸດໜູນກັນໄດ້ ມາຕິດຟິມກັນແຕກໂທລະສັບນີ້ໂດຍຊ່າງ ເພິ່ນກຳລັງເຮັດ ຄອຍເຮັດໃຫ້ຢູ່ນີ້ເນາະ. ໂຕນີ້ແມ່ນຂອງເອື້ອຍເພິ່ນອຸດໜູນໄປແລ້ວໜຶ່ງກ່ອງ. ສຳລັບມື້ນີ້ສາວຫ້ອງຕ້ອງຂໍໂຕລາໄປກ່ອນພີ່ນ້ອງ. ດຽວຈະມາທຳການສົ່ງເຄື່ອງໄປໃຫ້ລູກຄ້າກ່ອນເນາະ ເພາະວ່າ ຟາກເບິ່ງຈາກສະພາບອາກາດແລ້ວ ຍຸກສະໄໝນີ້ ຖ້າບໍ່ເຮັດອອນລາຍນຳ ໄປບໍ່ລອດພີ່ນ້ອງ. ດັ່ງນັ້ນ ຂໍຕົວໄປກ່ອນ ບາຍບາຍ ເຈີກັນໃນຄລິບໜ້າ ທຣິບໜ້າ. ໂອ້ຍ ຢ່າທວງຄິວເດີ. ແປັບໜຶ່ງ ມື້ນີ້ມີແຂກຄົນແລກມາອຸດໜູນບ່າວບິກ ມາອຸດໜູນຫູຟັງ ມາອຸດໜູນຫູຟັງຊ່ອຍເພິ່ນເນາະມື້ນີ້ເນາະ. ລາຄາເທົ່າໃດ? 20,000. ເອີ 20,000 20,000 ກີບ. ເພິ່ນຂາຍໃຫ້ລາຄາສົ່ງໃຫ້ໄດ້ຫັ້ນ ເພິ່ນບໍ່ໄດ້ກຳໄລນຳ. ຂອບໃຈຫຼາຍໆ ຂອບໃຈຫຼາຍໆ ຊິເອົາໄປລອງໃຊ້ກັບສາວກາດເນາະ. ໂອເຄ ຜູ້ໃດກໍຢູ່ໃກ້ຢູ່ໄກ ຢ່າລືມມາອຸດໜູນເດີ ຮ້ານບ່າວບິກເດີນີ້ ບິກໂມບາຍ. ໄປກໍໄກຢູ່ດີຫັ້ນແຫຼະ 20 ກິໂລ. ບໍ່ໄກດອກ. ການມາຝົນຕົກນີ້ຂ້ອຍປຽກຢູ່ນີ້. ໂອ້ຍ ຈະມາຫຼົກແຂ້ວ.